ສະບາຍດີພີ່ນ້ອງ, ມື້ນີ້ໄພລິນກະມີອັນພາລະກິດສ່ວນໂຕຂອງໄພລິນເອງເນາະ, ກໍຄືໄດ້ຮັບພາລະກິດມາກໍຄືອັນເຮັດກັບເຂົ້າໃຫ້ພະນັກງານ. ມື້ນີ້ນະ ໄພລິນກະບໍ່ໄດ້ໄປນາເນາະ, ມື້ວານນີ້ໄພລິນໄປເບິ່ງພໍ່ເບິ່ງອ້າຍໄຖນາ, ນັ່ງກິນບັກສົ້ມບັກແຊວຢູ່ເທິງຫົວນາມາເນາະພີ່ນ້ອງເນາະ. ກະມື້ນີ້ກໍຄືໄດ້ເອົາຄົນໄປດຳນາ ເພາະພໍ່ໄພລິນເພິ່ນບໍ່ນອນເລີຍ, ບໍ່ນອນເລີຍ, ໄຖນາເນາະ, ໄປເຝົ້າເອົາ, ເພິ່ນໄຖແຕ່ເຊົ້າ, ບໍ່ແມ່ນວ່າບໍ່ນອນດອກພີ່ນ້ອງ, ໄປເຝົ້າໄຖເອົາແຕ່ເຊົ້າ, ຄືເຮົາຟ້າວເຮັດເນາະ. ກໍຄືເພິ່ນເຮັດແລ້ວບໍ່ແລ້ວ ຍັງແຕ່ນາໄພລິນທີ່ຍັງບໍ່ທັນແລ້ວ, ກໍຄືບໍ່ມີລົດໄປໄຖ ຈົນໄດ້ເຊົ່າລົດເພິ່ນໄປໄຖເອົາເອງເນາະພີ່ນ້ອງເນາະ. ກະມື້ນີ້ກະໄດ້ຮັບພາລະກິດມາວ່າເຮັດກັບເຂົ້າໃຫ້ພະນັກງານ, ພະນັກງານທີ່ວ່ານີ້ກະຄືພະນັກງານດຳນາລະພີ່ນ້ອງເອີຍ, ຮັບຈ້າງດຳນາເນາະພີ່ນ້ອງເນາະ, ຈ້າງຄົນໄປດຳນາ ເອົາຄົນລົງນາເນາະພີ່ນ້ອງເນາະ. ກະຄືນີ້ແຫຼະເນາະພີ່ນ້ອງເນາະ, ກະໄດ້ຮັບພາລະກິດມາເຮັດອັນກິນ ອັນຢູ່ອັນກິນ ເພື່ອໄປອັນປັນເພິ່ນກິນເນາະ, ເພິ່ນໄປຊ່ວຍນາເຮົາ ເຮົາກໍຕ້ອງໄດ້ເຮັດອັນຢູ່ອັນກິນໄປປັນເພິ່ນກິນເນາະພີ່ນ້ອງເນາະ. ກະຊິມີຫຼາຍເມນູນຳກັນເລີຍເນາະພີ່ນ້ອງ, ມາຕິດຕາມຮັບຊົມເບິ່ງນຳກັນວ່າມີເມນູຫຍັງແດ່ເນາະພີ່ນ້ອງເນາະ. ຕົ້ມຢູ່ຫັ້ນກໍຄືຊິແມ່ນໝໍ້ໜໍ່ເນາະພີ່ນ້ອງເນາະ, ແກງໜໍ່. ຊ່ວງນີ້ກໍຄືແບບວ່າອັນເດີເນາະ, ໄພລິນກໍບໍ່ຈັກຊິວ່າຄືດຽວເນາະ, ກໍຄືໜ້າໜໍ່ໄມ້ເນາະ, ເຮົາກໍເອົາແບບອັນກິນແບບຢູ່ບ້ານໆເຮົານີ້ແຫຼະເນາະ, ຕາມວິຖີຊີວິດແບບບ້ານໆເນາະ, ເຮັດຢູ່ເຮັດກິນຕາມວິຖີຊີວິດຂອງບ້ານໆເຮົາເນາະ. ແລ້ວກໍມີອັນແຜນໄວ້ກໍຄືມີແກງໜໍ່ໄມ້ ແລ້ວກໍຕົ້ມໄກ່ຈ້ຳແຈ່ວສົ້ມ ແລ້ວກໍຕຳບັກຫຸ່ງເນາະພີ່ນ້ອງ. ໄປທຸກຄົນ ໄປເບິ່ງນຳກັນວ່າອັນກິນໄພລິນມື້ນີ້ອະ ເຮັດໃຫ້ພະນັກງານ ກໍຄືຄົນໄປດຳນາແຫຼະນະ ມີອີ່ຫຍັງແດ່ເນາະ, ແລ້ວກໍຊິເຮັດອັນເດີແດ່ ຊິເຮັດແນວເລີແດ່ນະ. ໄພລິນກະຊິຖ່າຍໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ອັນນີ້ກໍຄືເຂົ້າປຸ້ນທີ່ແຊ່ໄວ້ ຄືເຂົ້າປຸ້ນແຫ້ງນະພີ່ນ້ອງ, ຄືຊິເຮົາເອົາໄປຕົ້ມເອງ. ແລ້ວກະມີໝາກຫຸ່ງ ດຽວ ອັນນີ້ບໍ່ແມ່ນຫອມ ຫອມປ້ອມເດີພີ່ນ້ອງເດີ, ອັນນີ້ຄືຜັກອັນສະແງະມັ້ງ ໄພລິນກໍບໍ່ຈັກຄືກັນເນາະ, ຢູ່ນຳທົ່ງນາເນາະ ຄືຜັກສະແງະເນາະພີ່ນ້ອງ. ໄປເບິ່ງກັບເຂົ້າກັບປານຳກັນວ່າຊິມີອັນເດີແດ່ນະພີ່ນ້ອງ. ອັນນີ້ກໍຄືດຽວໄພລິນຊິປົງໝໍ້ໜໍ່ໄມ້ເນາະພີ່ນ້ອງເນາະ, ປົງໝໍ້ໜໍ່ໄມ້. ນີ້ເຮົາຕົ້ມໜໍ່ໄມ້ໄວ້ນີ້ເນາະ, ຖ້າມັນຈືດແລ້ວເຮົາຄ່ອຍຊິເອົາມາແກງ ແລ້ວກໍຕົ້ມເປັດຕົ້ມໄກ່ອາໄລທຳໄມປາໝຽນເນາະພີ່ນ້ອງ. ມາຕິດຕາມຮັບຊົມເບິ່ງນຳກັນ. ກໍຄືຊິວຸ່ນວາຍສາຍສະໝໍແດ່ຈັກໜ້ອຍໜຶ່ງ ເພາະວ່າເຮົາເຮັດຜູ້ດຽວຫັ້ນນະທຸກຄົນ, ຫຼາຍເມນູເຮັດຜູ້ດຽວ, ແຕ່ກະຊິໃຫ້ທ່ວງທັນເວລາ ເພາະວ່າເວລາເຮົາມີຂີດຈຳກັດເນາະພີ່ນ້ອງເນາະ. ກໍຄືຕອນນີ້ເລີ່ມກໍຊິປະມານ 9 ໂມງແລ້ວເນາະພີ່ນ້ອງເນາະ, ເລີ່ມເຮັດກິນກໍປະມານ 9 ໂມງ ແຕ່ 10 ໂມງເຮົາຕ້ອງໄດ້ເອົາໄປສົ່ງແລ້ວເນາະ, 8 9 ໂມງ ເຮົາເລີ່ມເຮັດກິນກໍປະມານ 8 9 ໂມງເນາະ ປະມານນີ້. ເວລາເຮົາມີຈຳກັດເນາະ, ມີເວລາໜ້ອຍດຽວເນາະພີ່ນ້ອງເນາະ. 10 ໂມງເຮົາໃຫ້ຮອດທົ່ງນາເນາະ ເພື່ອເອົາອັນກິນໄປໃຫ້ເພິ່ນເນາະ, ເພື່ອເອົາອັນກິນໄປໃຫ້ອັນເພິ່ນກິນເຂົ້າ, ເພິ່ນກໍຢາກກິນເຂົ້າຂຶ້ນມາເມື່ອຍໆ ລ້າງຕີນລ້າງມື ກິນເຂົ້າກິນນ້ຳເນາະພີ່ນ້ອງເນາະ, ກໍບໍ່ວ່າກັນເນາະ. ອັນນີ້ກໍຄືຊອກເຮັດກັນຕັດ ແລ້ວກໍຊິຕັດ. ຕົວນີ້ໝໍ້ໜໍ່ນີ້ກໍຈືດແລ້ວເນາະ, ຈືດແລ້ວກໍຊອກນ້ຳເຢັນໃສ່ແບບນີ້ເລີຍ, ຊອກນ້ຳເຢັນໃສ່ແລ້ວເຮົາກໍຊິປັ້ນອອກເນາະພີ່ນ້ອງ. ເອົາໄປເບິ່ງກັນ ກໍຊິຊາວ ຊິຊາວແບບນີ້ເລີຍເນາະພີ່ນ້ອງ. ນີ້ໜໍ່ໄມ້ ໂອ້ໂຫ ພີ່ນ້ອງ ໜໍ່ໄມ້ອັນນີ້ນະ ຜູ້ ອີກໜໍ່ກໍໃຫຍ່ ແມ່ບໍ່ຈັກເນາະ, ອີແມ່ເພິ່ນຊິບໍ່ຈັກ ເອົາໄວ້ເພິ່ນຊິຈັກ. ກຽມໄວ້ ກຽມເຄື່ອງໄວ້ຮຽບຮ້ອຍ ເຮົາຊິຕັກໃສ່ກະລະມັງແບບນີ້ເລີຍ ຫຼືວ່າຊິຊາວແບບນີ້ເລີຍຄືເກົ່າ. ເຄື່ອງແບບນີ້ເລີຍເນາະ, ຕັກລົງໄປແບບນີ້ເລີຍ. ນີ້ກໍຊິເອົາໝໍ້ໄປຄ້າງຕົ້ມເຂົ້າປຸ້ນ. ຊິໄດ້ນີ້ເຕັມຊາມແບບນີ້ເລີຍພີ່ນ້ອງ, ໄດ້ໜໍ່ຫຼາຍໆແບບນີ້ເນາະ. ເຮົາກໍຊິເອົາໄປເຮັດແກງ. ໄປທຸກຄົນ ໄປຄ້າງໝໍ້ຕົ້ມເຂົ້າປຸ້ນນຳກັນພີ່ນ້ອງ. ຫຼາຍເມນູແຮງ ໄພລິນກໍບໍ່ຊ່າງຊິອັນຊວນພີ່ນ້ອງເບິ່ງຫຍັງເນາະທຸກຄົນ. ໄປ ເຮົາຊິໄປອັນເອົາໝໍ້ນີ້ໄປຄ້າງຕົ້ມເຂົ້າປຸ້ນຕໍ່ພີ່ນ້ອງ. ໄປເບິ່ງນຳກັນ. ເຮົາກໍຊິເລີ່ມດັງຕົ້ມເຂົ້າປຸ້ນເນາະພີ່ນ້ອງເນາະ. ກ່ອນຊິຕົ້ມເຮົາກໍຕ້ອງໄດ້ເອົາອັນຟືນໃສ່ກ່ອນເນາະ, ເອົາຟືນໃສ່ກ່ອນ ໃຫ້ອັນໄຟມັນລຸກຊະກ່ອນພີ່ນ້ອງ. ໝໍ້ນ້ຳເຂົ້າປຸ້ນເຮົາກໍຊິໃສ່ປະມານນີ້, ບໍ່ແມ່ນນ້ຳເຂົ້າປຸ້ນ ຕົ້ມເຂົ້າປຸ້ນ. ແລ້ວໄພລິນກໍຊິເອົາເຂົ້າປຸ້ນແຫ້ງທີ່ຢູ່ນີ້ແຊ່ໄວ້ລົງໝໍ້ເລີຍເນາະ, ເພື່ອເຮັດຫຼາຍເມນູນຳກັນ ກໍຄືຊິແບບເຮັດໄປພ້ອມກັນບໍ່ໄດ້, ເຮົາຕ້ອງໄດ້ເຮັດໃຫ້ທັນເວລາເນາະພີ່ນ້ອງເນາະ, ເວລາມີຈຳກັດນັ້ນເອງເນາະ. ກໍຊິຕົ້ມໄປແບບນີ້ເນາະ, ຖ້າເຂົ້າປຸ້ນສຸກອີກຈັກໜ້ອຍໜຶ່ງແລ້ວ ເຮົາຄ່ອຍຊິພາທຸກຄົນມາເບິ່ງອີກເທື່ອເນາະ. ມາທຸກຄົນ ໄພລິນກໍຊິເລີ່ມປອກໝາກອຶ, ອັນນີ້ກໍເປັນໝາກອຶນ້ອຍນະພີ່ນ້ອງເນາະ, ໝາກອຶຢູ່ສວນເຮົາເອງເນາະ. ມາທຸກຄົນ ປອກນຳກັນເລີຍ ປອກໃສ່ແກງໜໍ່ໄມ້ເນາະ ປອກໃສ່ແກງໜໍ່ໄມ້ ເພາະວ່າເຮົາຕ້ອງເຮັດໃຫ້ທ່ວງທັນເວລາ, ເຮົາຊິເຮັດຫຼາຍເມນູກັນເລີຍ ເພາະຄືໄພລິນວ່າໄປຫັ້ນນະ ເວົ້າໄປໃນຄລິບນັ້ນແຫຼະວ່າ ມີຫຼາຍໆຄົນຝາກຊີວິດໄວ້ນຳເຮົາ, ດຽວຄັນເຮົາເຮັດບໍ່ແລ້ວກໍຄືຊິອັນຖືກຮ້າຍເດ້ພີ່ນ້ອງເອີຍ, ຖືກຮ້າຍເລີຍເດ້ພີ່ນ້ອງ. ເພາະວ່າເພິ່ນໄປຊ່ອຍເຮົາກໍຢາກກິນເຂົ້າເນາະພີ່ນ້ອງ, ເພິ່ນເມື່ອຍມາເພິ່ນກໍຢາກກິນເຂົ້າກິນປາເນາະ. ເຮົາຕ້ອງເຮັດໃຫ້ທ່ວງທັນເວລາ ເພາະເວລາເຮົາມີຈຳກັດພີ່ນ້ອງ. ລິນຕ້ອງໄດ້ເບິ່ງໝູ່ດຸໆແຫຼະພີ່ນ້ອງເອີຍ ຕ້ອງໄດ້ເບິ່ງໝູ່ ໝັ່ນເບິ່ງໝູ່ເບິ່ງງານເນາະ ເພາະວ່າເຮົາຕ້ອງເຮັດໃຫ້ທ່ວງທັນເວລາກັບເວລາທີ່ກຳນົດແມ່ນເນາະພີ່ນ້ອງເອີຍ. ອະອຶກໍບໍ່ເປັນເຈີ ອະອຶນີ້ກະຖາມແກ່ບໍ່ກະບໍ່ ຖາມກ່ອນບໍ່ກະບໍ່. ເນຍ ມາແລ້ວເນາະ ປອກແລ້ວແຫຼະ ກະຊິໄດ້ປະມານນີ້ລະພີ່ນ້ອງ. ດຽວໄພລິນຂໍໂຕໄປເອົາຂຽງກ່ອນ ແວັບຫາຍໂຕແປັບໜຶ່ງ ໄປເອົາຂຽງກ່ອນພີ່ນ້ອງ ຫາຍໂຕໄປເອົາຂຽງກ່ອນ. ອັນນີ້ກາບມາເພິ່ນກະຊິຫອກໃສ່ໝໍ້ເພື່ອເອົາໄປເກືອເປັດເກືອໄກ່ນະພີ່ນ້ອງ ເອົາໄປເກືອໄກ່ເກືອເປັດ ເຮົາກະລ້ຽງເປັດລ້ຽງໄກ່ຢູ່ຫັ້ນນະ ພີ່ນ້ອງ ບໍ່ໄດ້ອາຫານກັນເດີ. ມາໄວປານຂີ້ຕົວະພີ່ນ້ອງ ມາທຸກຄົນ ເລີ່ມຫັ່ນບັກອຶ. ຄືຊິເປັນເວລາໃຫ້ດີທີ່ສຸດເນາະ ໃຫ້ທັນເວລາເພິ່ນ. ເຮັດໃຫ້ທົ່ວໃຫ້ທັນເວລາທີ່ເພິ່ນກຳນົດໃຫ້ເນາະພີ່ນ້ອງ. ເວລາເຮົາມີຈຳກັດ ລິນວ່າ ໃຜໃຈດີກໍມາດຳນາຊ່ວຍລິນແດ່ເດີ. ດຽວລິນລ້ຽງເຂົ້ານະເນາະ ດຽວລິນລ້ຽງເຂົ້ານະ ລ້ຽງເຂົ້າ ລ້ຽງບັກສິບ ສິບ ບັກສິບ ສິບ ສິບ ລ້ຽງອັນນ້ຳເຊີໆທີ່ໄພລິນເຮັດໄປນີ້ຫັ້ນນະພີ່ນ້ອງ ເຂົ້າໃສ່ໄພລິນເດີ. ນີ້ໄພລິນກໍຊິສັບເປັນຕ່ອນໄປນີ້ເນາະ ຫັ່ນເປັນຕ່ອນໄປນີ້ເລີຍ. ລ້າງໝາກອຶອີກຮອບໜຶ່ງ ເພາະວ່າມັນຕຸກປະໂລໂປເລນີ້ນະພີ່ນ້ອງ. ໝາກອຶໄພລິນກໍຊິໄດ້ປະມານນີ້ເນາະ ດຽວໄພລິນກໍຊິຂໍໂຕໄປອັນ ປອກໝາກຫຸ່ງ ຟັກໝາກຫຸ່ງ ສັບໝາກຫຸ່ງກ່ອນນະພີ່ນ້ອງ ໄປເບິ່ງນຳກັນ. ກ່ອນຊິສັບໝາກຫຸ່ງ ເຮົາກໍແວະມາຄົນໝໍ້ເຂົ້າປຸ້ນເຮົາກ່ອນເນາະ. ນີ້ເຂົ້າປຸ້ນເຮົາ ເຂົ້າປຸ້ນແຫ້ງທີ່ໄພລິນຕົ້ມໄປແລ້ວເນາະ. ດຽວກະມັນຟົດແລ້ວ ໄພລິນກະຊິປຸງເນາະ. ດຽວໄປສັບເຂົ້າປຸ້ນກ່ອນ ເອີຍ ສັບໝາກຫຸ່ງສາກ່ອນພີ່ນ້ອງເອີຍ. ມາພີ່ນ້ອງ ກ່ອນທີ່ເຮົາໄປແວະເບິ່ງໝໍ້ເຂົ້າປຸ້ນ ເຮົາກະຊິມາປອກໝາກຫຸ່ງປະເນາະ ປອກໝາກຫຸ່ງປະມ້ຽນ ເຮົາຊິໄປສັບ ເພາະວ່າເຮົາເຮັດເພື່ອທັນເວລາກັບໂຮງຮຽນ ເຮັດໃຫ້ມັນທັນ ຢ້ານເພິ່ນບໍ່ມີອັນຊິກິນເຂົ້າ ຄືໄພລິນວ່າຫັ້ນແຫຼະ ເຮົາຕ້ອງແຂ່ງກັບເວລາ ເພິ່ນຝາກຊີວິດໄວ້ກັບເຮົາ ຕັ້ງວ່າກະຫຼາຍຄົນ. ຢ້ານຢ່າງດຽວ ຢ້ານອັນກິນບໍ່ພໍເພິ່ນກິນເນາະ ເພິ່ນມາເຮັດວຽກຊ່ວຍເຮົາ ເຮົາກໍຢາກໃຫ້ເພິ່ນກິນອີ່ມເຕັມນະພີ່ນ້ອງ. ດຽວໄພລິນ ຄລິບໜ້າ ຄລິບນີ້ໄພລິນຂໍອັນພາພີ່ນ້ອງມາເບິ່ງອັນຢູ່ອັນກິນໃຫ້ພະນັກງານກ່ອນເນາະ. ດຽວຄລິບໜ້າໄພລິນກໍຊິພາທຸກຄົນໄປເບິ່ງການດຳນາຂອງອັນບ້ານໄພລິນຊິເປັນແນວໃດເນາະ. ຊິຄືບ້ານທຸກຄົນບໍ່ ແຕ່ທີ່ແນ່ໆ ໄພລິນວ່າໜ້າຈະຄືກັນເນາະ ເພາະວ່າບາງຄົນກະບໍ່ຄືເນາະ ເພິ່ນຢູ່ໃນເມືອງເພິ່ນກະຊິດຳເອົາ ແລ້ວກະຢູ່ບ່ອນອື່ນເພິ່ນກະຊິດຳເອົາ ເພິ່ນກະຊິບໍ່ມີແບບນີ້ແລ້ວຫັ້ນນະ. ບົດຫຸ່ງກະຄືສາມໜ່ວຍ ໜ່ວຍນ້ອຍໆ ນີ້ເລີຍເນາະ ເຍອະນ້ອຍໆ ແຫຼະ ຂາດໂຄດໂຄເລໄປ ເຮົາກະຕ້ອງໄດ້ປອກ ແລ້ວກະເອົາໄປລ້າງ ແລ້ວກະມາຝາດ ຝາດ ຫຼືວ່າສັບໄດ້. ບໍ່ເຊື່ອທຸກຄົນລອງກິນເບິ່ງ ລອງກິນນຳເບິ່ງເດີພີ່ນ້ອງ ລອງໄປເຮັດນຳເບິ່ງ. ນີ້ທຸກຄົນ ແລ້ວແລ້ວ ດຽວໄພລິນຊິເອົາໄປລ້າງກັບໄປສັບ ໄປທຸກຄົນ ລ້າງກັນ ລ້າງໝາກຫຸ່ງກັບໄປສັບນຳກັນ. ມາທຸກຄົນ ເອົາໝາກຫຸ່ງມາລ້າງ ມາລ້າງກ່ອນ ແລ້ວເຮົາກໍຊິເອົາໄປສັບເນາະ ສັບປະມ້ຽນ ຕຳເຄື່ອງຕຳຂອງ ກະຊື້ເນາະ ຕຳເຄື່ອງຕຳຂອງ ເອົາເລີຍຊື້ຕາມນີ້ເລີຍເນາະ. ດຽວອັນນີ້ຊິໃສ່ອອກກ່ອນ ຈັກເອົາຫົວມັນອອກກ່ອນ ລ້າງ ນີ້ໄດ້ແລ້ວເນາະພີ່ນ້ອງ ເຮົາກໍຊິເອົາໄປສັບ ພີ່ນ້ອງ ໄປສັບ ຫຼື ໄປຝາດນຳກັນ ພີ່ນ້ອງ ກໍຊິໄດ້ປະມານນີ້ ເນື້ອໝາກຫຸ່ງເຮົາແໜ້ນໆ ແບບນີ້ເລີຍ. ກ່ອນເຮົາຊິໄປອັນ ຝັກໝາກຫຸ່ງ ໄພລິນກໍຊິປຸງໝໍ້ຊະກ່ອນພີ່ນ້ອງເນາະ ປຸງໝໍ້ເຂົ້າປຸ້ນກ່ອນ ໝໍ້ເຂົ້າປຸ້ນກໍສຸກແລ້ວ ໝາກຫຸ່ງຍັງບໍ່ທັນຟັກ ເຮົາຊິເອົາໝໍ້ໄປຕົ້ມໄກ່ຕໍ່ເນາະ. ທາງອັນໃດເຮັດອັນນັ້ນກ່ອນນະພີ່ນ້ອງເອີຍ ບອກເລີຍວ່າ ຈວດຄລິບນີ້ ຈວດ ເອົາອັນນີ້ອອກກ່ອນ ເອົາເຂົ້າປຸ້ນອອກ ທັນອີ່ຫຍັງເຮັດອັນນັ້ນກ່ອນ. ຄລິບນີ້ດູແບບວ່າສັບສົນວຸ່ນວາຍແຮງ ສັບສົນ ສັບສົນແຮງເລີຍ ໂອ້ ສັບສົນເລີຍແຫຼະ ສັບສົນວຸ່ນວາຍທີ່ສຸດເລີຍ ເພາະເຮົາທານອັນເດີ ເຮົາເຮັດອັນນັ້ນກ່ອນເນາະ ເຮົາຕ້ອງແຂ່ງກັບເວລາ ເພາະບໍ່ແມ່ນໂຕເຮົາຜູ້ດຽວຫັ້ນນະ ຄັນວ່າໂຕເຮົາຜູ້ດຽວນີ້ເຮັດແນວໃດກໍໄດ້ ແຕ່ນີ້ເຮົາຕ້ອງໄດ້ແຂ່ງກັບເວລາພີ່ນ້ອງ. ຄລິບກໍຄືຊິສັບສົນແດ່ຈັກໜ້ອຍໜຶ່ງເດີພີ່ນ້ອງ ຕ້ອງຂໍໂທດພີ່ນ້ອງທາງບ້ານຫຼາຍໆ ຄືຊິສັບສົນວຸ່ນວາຍແດ່ຈັກໜ້ອຍໜຶ່ງ ແຕ່ກໍຕ້ອງຂໍໂທດຫຼາຍໆ ເພາະວ່າເຮົາຕ້ອງໄດ້ເຮັດໃຫ້ທັນເວລາ ຢ່າວ່າກັນເດີພີ່ນ້ອງເດີ ຖ້າເຮັດຜິດພາດປະການໃດ ກໍຕ້ອງກາບຂໍໂທດພີ່ນ້ອງຫຼາຍໆເດີ. ເພາະໄພລິນແຂ່ງກັບເວລານະພີ່ນ້ອງ. ຮູ້ແຕ່ຄຳດຽວຄືວ່າເມື່ອຍແຮງ ເຮົາຕ້ອງແຂ່ງກັບເວລາໃຫ້ທ່ວງທັນ ເພິ່ນຕ້ອງເຄາະຫຼາຍໆ ເພິ່ນຝາກຊີວິດໄວ້ກັບເຮົາພຽງຜູ້ດຽວນະພີ່ນ້ອງ ເຮົາຕ້ອງເຮັດໃຫ້ທັນ. ຈາກເຂົ້າປຸ້ນເອົາໝໍ້ແລ້ວ ເລີຍຊິໄປຕົ້ມໄກ່ຕໍ່ເນາະ ຕົ້ມໄກ່ ເອົາໄປເຮັດໝໍ້ຕົ້ມໄກ່ ເພາະໝໍ້ນີ້ຕ້ອງໄດ້ໃຊ້ໜ່ວຍດຽວນະພີ່ນ້ອງ. ແມ່ນຫຍັງເດ້ ທີ່ໃຊ້ໜ່ວຍດຽວກໍຄືອັນນັ້ນເນາະພີ່ນ້ອງ ຄືເຮົາຕ້ອງອັນ ໄດ້ເອົາໝໍ້ນີ້ນະ ໄປເຮັດຫຼາຍໆໝໍ້ນຳກັນ ຄືໝໍ້ໃຫຍ່ມີໃບດຽວນີ້ ກໍເລີຍວ່າໄດ້ເອົາມາເຮັດໝໍ້ດຽວ ກາຍໃຫ້ເປັນໝໍ້ທີ່ນ້ອຍເບິດ ກໍເລີຍວ່າໄດ້ເອົາໝໍ້ດຽວນີ້ ກໍເລີຍໄດ້ສັບສົນວຸ່ນວາຍແດ່ ແອນວຸ່ນວາຍຈັກໜ້ອຍໜຶ່ງພີ່ນ້ອງເອີຍ ກໍຢ່າວ່າກັນເດີ. ນີ້ກໍຄືອັນວິທີຄາຍຄວາມຮ້ອນຂອງເຂົ້າປຸ້ນເນາະ ເອົານ້ຳເຢັນໃສ່ ເອົານ້ຳຮ້ອນໃສ່ໃຫ້ມັນຈາກໃຫ້ມັນອຸ່ນໆ ຄືເຂົາຊິເອົາມືລົງຕັກໃສ່ ເອົາມາຕັກເປັນຈາກຊື່ໆນະ ເອົາເປັນຈາກຊື່ໆ ຖ້າວ່າຫາລະມັນຊິຮ້ອນ ລະກໍຊິຈັບມັນບໍ່ໄດ້ເນາະ ເຮົາຕ້ອງເຮັດໃຫ້ມັນນ້ຳອຸ່ນໆແດ່ຈັກໜ້ອຍເນາະ ເຮົາກໍຊິຈັບມັນໄດ້. ຕ້ອງໄດ້ຖ່າຍໜ້າ ເຂົາເຈົ້າຊິຖອກອອກເລີຍ ຄືກໍບໍ່ມີອັນຊື້ເນາະ ເຮົາກໍບໍ່ມີອັນຊື້ມັນ ກໍເລີຍໄດ້ເຮັດແບບນີ້ ເຮັດໄປ ເຮັດຕາມຄວາມຖະໜັດຂອງຕົວເອງເດີພີ່ນ້ອງເດີ ກໍຢ່າວ່າກັນເດີ. ຖາມວ່າທາງໂລກມັນກໍເຮັດໃຫ້ມັນອອກມາດີທີ່ສຸດຫັ້ນແຫຼະ ແຕ່ກໍຄືກັນເນາະພີ່ນ້ອງເນາະ ກໍບໍ່ວ່າກັນ. ກະຕ່າຜ້າຖົງເອົາມາໃສ່ເຂົ້າປຸ້ນ ໄພລິນເອົາໄປສອງຫ້ອງກ່ອນເດີພີ່ນ້ອງ. ນີ້ໄພລິນເຮັດແລ້ວ ແລ້ວກະນ້ຳມັນຊິເຢັນປະມານນີ້ພີ່ນ້ອງ ເຮົາກະຊິຕັກເຂົ້າປຸ້ນແບບນີ້ເລີຍ ກີບເຂົ້າປຸ້ນ ກີບເຂົ້າປຸ້ນໃສ່ແບບນີ້ເລີຍພີ່ນ້ອງ. ກີບນ້ອຍກີບໃຫຍ່ກະແລ້ວແຕ່ໃຈພີ່ນ້ອງເອີຍ ແລ້ວແຕ່ໃຈເຈົ້າ ວ່າຊິເຮັດແນວໃດເນາະ. ອັນນີ້ກໍບໍ່ຊ່າງຊິອະທິບາຍເນາະ ອັນນີ້ເຮົາຄືຈັບເຂົ້າປຸ້ນ ຈັບເຂົ້າປຸ້ນປະມານນີ້ເນາະ. ເອົາໄປເສຍໝໍ້ໄປຕົ້ມຕົວໄກ່ ເອົາໄປເຮັດອາຫານ ແລ້ວກໍຍັງມີແຈ່ວສົ້ມອີກເນາະພີ່ນ້ອງ ຫຼາຍໆເມນູນຳກັນ. ບອກເລີຍວ່າມີສັບສົນແອນວຸ່ນວາຍແຮງ. ຈັບເຂົ້າປຸ້ນລົງໄປ ປຸ້ນນີ້ກໍຊິມີຈັບນ້ອຍຈັບໃຫຍ່ ນີ້ກໍບໍ່ລືມຄືກັນເນາະ ບໍ່ລືມຈັບຄືກັນ ບໍ່ໄດ້ຈັບດົນ ບໍ່ໄດ້ເຮັດດົນນະ ບໍ່ລືມຕີນເຖິງມືແລ້ວ ບໍ່ໄດ້ເຮັດດົນນະ. ຕ້ອງແບບສັບສົນແອນວຸ່ນວາຍແດ່ຈັກໜ້ອຍໜຶ່ງພີ່ນ້ອງ. ຈັບເຂົ້າປຸ້ນວົນໄປພີ່ນ້ອງ ຈັບເຂົ້າປຸ້ນວົນໄປ ເຮົາຕ້ອງເຮັດໃຫ້ແລ້ວທ່ວງທັນເວລາ ເພາະຊິເອົາໝໍ້ໄປໃສ່ຕົ້ມໄກ່ຢູ່ພີ່ນ້ອງ. ປະມານນີ້ເນາະ ຈັບໃຫ້ມັນທ່ວງທັນເວລາຂອງເຮົາເນາະພີ່ນ້ອງເນາະ. ທຸກຄົນ ດຽວເອົາໄວ້ໄປເບິ່ງຕອນໄພລິນພັກໝາກຫຸ່ງເລີຍ. ດຽວໄພລິນຂໍອະນຸຍາດຈັບເຂົ້າປຸ້ນສາກ່ອນເນາະພີ່ນ້ອງເນາະ ເພາະວ່າມັນມີຫຼາຍແນວທີ່ຕ້ອງເຮັດເນາະພີ່ນ້ອງ ຕ້ອງໄດ້ແຂ່ງຂັນກັບເວລາຫັ້ນແຫຼະ. ເອົາໄວ້ໄປເບິ່ງບາດແລ້ວນຳກັນເລີຍເນາະພີ່ນ້ອງ ກໍຄືເຮົາຕ້ອງແຂ່ງເວລາ ຄືໄພລິນວ່າກ່ອນໜ້າໆນີ້ແຫຼະ ກ່ອນໜ້າໆເນາະ ເຮົາຕ້ອງແຂ່ງຂັນກັບເວລາໃຫ້ທ່ວງໃຫ້ທັນເພິ່ນນະພີ່ນ້ອງ. ຊັ້ນຄັນບໍ່ທັນເພິ່ນກໍຄືຊິແບບສັບສົນແອນວຸ່ນວາຍແຮງ ຕອນນີ້ຄືຫົວປິ່ນຫົວປັ່ນເນາະ. ໄປທຸກຄົນ ຄ້າງໝໍ້ຕົ້ມໄກ່ດຽວ ໝໍ້ເສີ ເບິ່ງສາກ່ອນຈັກໜ້ອຍໜຶ່ງ ເອົາໝໍ້ເສີ ເສີແບບນີ້ເລີຍ. ເສີແລ້ວກໍຄືເອົາເກືອໃສ່ໜ້ອຍໜຶ່ງເນາະ ຕົ້ມໄກ່ເພື່ອມັນແບບ ເຮົາໃສ່ເກືອໃສ່ລົງໄປໜ້ອຍໜຶ່ງ ນ້ຳຄືກໍຊິຄ້າງໃສ່ປະມານ ພໍຕົ້ມໄກ່ ຕົ້ມໄກ່ແລ້ວກໍໃສ່ຕົງໄອ້ເນາະ ລົງໄປເນາະ ເພື່ອຄວາມນົວກົມກ່ອມຂອງເຮົາ. ໂອ້ ຄວາມ ເພາະວ່າເຮັດເປັນຫຍັງ ເອົາ ໂອ້ ພີ່ນ້ອງ ໄປແທ້ ໄປແທ້ ຈັ່ງນີ້ເນາະ ແລ້ວກໍເອົາໄກ່ລົງໄປ ຕົ້ມໃຫ້ໝໍ້ຟົດ ແລ້ວເຮົາຊິເອົາໄກ່ມາລົງເນາະພີ່ນ້ອງ. ເຮົາຊິໄປຟັກໝາກຫຸ່ງຖ້າກ່ອນພີ່ນ້ອງ ແລ້ວເຮົາກໍຊິໄປເອົາເຮັດເມນູອີກຕໍ່ໜຶ່ງ. ນີ້ຄືແບບເວົ້າກັບຜູ້ຄອງຄາຖາ ເພາະວ່າທີ່ນີ້ສັບສົນແອນວຸ່ນວາຍແຮງ. ດຽວໄປເບິ່ງກັນ ເຮັດຫຍັງຕໍ່ກໍໄປເບິ່ງກັນເນາະ. ເນາະ ເລີຍຊິຍຳໝາກຫຸ່ງ ຍຳໝາກຫຸ່ງ ຫຼືວ່າຟັກໝາກຫຸ່ງເນາະ. ດຽວຫາວິທີກ່ອນ ອຶບ ອຶບ ຊິຫຍອດທີ່ນີ້ມັນຄ່ອຍສັບງ່າຍ. ຍຳໝາກຫຸ່ງກ່ອນພີ່ນ້ອງ ຟັກເອົາ ເຮົາບໍ່ມີເຫຼັກຂູດ ຖ້າມີເຫຼັກຂູດກະບໍ່ແຊບ ເຮົາຍຳເອົາພີ່ນ້ອງ ຍຳເອົານີ້ແຫຼະ ດີແລ້ວພີ່ນ້ອງ. ເມນູຄືໜ້ອຍດຽວ ແຕ່ຫາກເຮັດຜູ້ດຽວເນາະ ແອນວຸ່ນວາຍແຮງ ຕ້ອງໃຫ້ທັນເພິ່ນ. ຕອນນີ້ກະເປັນເວລາຫຼາຍຊົ່ວໂມງເຕີບລະ. ຈັກຊິຖ່າຍເພີ່ມຫຼືບໍ່ເນາະພີ່ນ້ອງ ແຕ່ກະເຮັດໃຫ້ທັນຫັ້ນລະເນາະ ໃຫ້ທົ່ວທັນເວລາທີ່ກຳນົດມາເນາະ. ດຽວຕົ້ມໄກ່ສຸກແລ້ວເຮົາກະຊິແກງເນາະ ແປັບດຽວກະແລ້ວເນາະພີ່ນ້ອງເນາະ. ໄປ ຊອຍໝາກຫຸ່ງ ຝານໝາກຫຸ່ງໄປຊະກ່ອນ ຍຳໝາກຫຸ່ງເນາະ. ບໍ່ຈັກຊິເຮັດເນາະ ຄົນດຽວ ຄືແບບມັນສັບສົນວຸ່ນວາຍແຮງ ຄືສັບສົນຈັ່ງໃດບຸ ໄພລິນກະບໍ່ຈັກຄືກັນນະ ເບິ່ງກະສັບສົນແອນວຸ່ນວາຍ. ຖະໜັດແບບໃດເຮັດແບບນັ້ນເດີ ແຕ່ໄພລິນນີ້ຖະໜັດສັບແບບນີ້ເນາະພີ່ນ້ອງ ຍຳແບບນີ້ເລີຍ ຍຳໆແບບນີ້ ແລ້ວເຮົາຄ່ອຍຊິອັນ ຕຳເຄື່ອງປະ ບໍ່ໄດ້ຕຳເລີຍ ຕຳເຄື່ອງປະ ແລ້ວເຮົາຄ່ອຍຊິເອົາໄປເຮັດຢູ່ພຸ້ນອີກເນາະ ເອົາໄປເຮັດຢູ່ພຸ້ນກະຄື ຕຳເຄື່ອງແລ້ວຄ່ອຍເອົາໄປຄົນຄາວເຄື່ອງໃສ່ກັນນະ ຊາວເຄື່ອງໃສ່ກັນ ຄາວເຄື່ອງ ໂອ້ ໄພລິນກະຈັກເວົ້າອີ່ຫຍັງ ບໍ່ຮູ້ເລື່ອງເນາະ ຈັກເວົ້າເດີ ບໍ່ຮູ້ເລື່ອງເລີຍ ກະຟັງ ອົດຟັງໄປກ່ອນເດີພີ່ນ້ອງ ຢ່າຟ້າວລຳຄານໄພລິນເດີ ສູ້ໆນຳດຽວຫັ້ນນະ ອົດຟັງນຳດຽວ ໄພລິນກະສັບສົນກັບຕົວເອງຄືດຽວເນາະ ມື້ນີ້ຄືແບບ ຖາມວ່າເມື່ອຍກ່ອນຜູ້ເຮັດວຽກ ໜ້າຈະເມື່ອຍກ່ອນຢູ່ເດ້ພີ່ນ້ອງເອີຍ ເພາະວ່າແມ່ນເລີຍເດ້ ເຮົາຜູ້ດຽວ ຄົນຫຼາຍຄົນ ຊອຍດຽວລົມດຽວໄປນຳກັນ ໜ້າກະຄືແບບ ໂອ້ ໂອເຄເລີຍແຫຼະພີ່ນ້ອງ ແຕ່ເຮົານີ້ຕິລົມກັບເພີ້ ລົມຜູ້ດຽວເນາະ ຄັນຄົນອື່ນມາເຫັນກະຊິວ່າໄພລິນເປັນບ້າຊະໃດ. ຍຳໝາກຫຸ່ງຢູ່ກັບໃບຜູ້ດຽວເນາະ ໄປຢູ່ຜູ້ດຽວ ຮ່າໆ ພີ່ນ້ອງ ຍຳໝາກຫຸ່ງ ຟັກໝາກຫຸ່ງໄປເນາະ ເພາະຄົນເຮົາປະມານ 10 ປາຍຄົນພຸ້ນເດ້ພີ່ນ້ອງ ພະນັກງານນະ ພະນັກງານມື້ນີ້ຄື 10 ປາຍຄົນພີ່ນ້ອງ. ຊິໃຫ້ເພິ່ນກິນເອງກະເຮັດບໍ່ໄດ້ເນາະ ເຮົາໄປໜ້າເພິ່ນເຮົາກະໄດ້ກິນຄືດຽວ ເພິ່ນເຮັດໃຫ້ເຮົາກິນຄືດຽວ ແຕ່ອັນນີ້ເພິ່ນມາໜ້າເຮົາ ເຮົາຕ້ອງເຮັດໃຫ້ເພິ່ນກິນເນາະ ໃຫ້ເພິ່ນໄດ້ກິນເຕັມອີ່ມຫັ້ນລະເນາະ ເຫຼືອບໍ່ວ່າ ຢ້ານແຕ່ບໍ່ພໍກິນເນາະພີ່ນ້ອງເອີຍ ບໍ່ພໍກິນນີ້ຍາກເດ້ພີ່ນ້ອງ ບອກເລີຍວ່າຍາກເນາະ ຢ້ານແບບເພິ່ນບໍ່ມີແຮງເຮັດວຽກ ກໍຊີ້ນະ ຢ້ານເພິ່ນບໍ່ມີແຮງເຮັດວຽກຄືເຮົາຫັ້ນເດ ແລ້ວກະເຮົາຕ້ອງໄດ້ໃຫ້ເພິ່ນກິນອີ່ມໆ ຢູ່ອຸ່ນຊີ້ເນາະ. ຝົນກະບໍ່ຕົກ ມື້ນີ້ແດດຈັດຈ້ານແຮງ ແຕ່ບໍ່ຮູ້ວ່າຈັກໜ້ອຍຝົນຊິຕົກຫຼືບໍ່ ແຕ່ຕອນນີ້ຫັ້ນຄືຝົນບໍ່ຕົກ ບໍ່ທັນຕົກເທື່ອເນາະ. ຕຳໝາກຫຸ່ງນີ້ຖາມຫາຄົນຊ່ອຍບໍ່ເປັນເລີຍນະ ເພາະມື້ນີ້ຄືໄພລິນວ່າໄປຫັ້ນ ຕຳໝາກຫຸ່ງຕອນມື້ຫັ້ນເຮັດຜູ້ດຽວ ບໍ່ມີເພີ້ເຮັດນຳ ບໍ່ມີສັບສົນແອນວຸ່ນວາຍດອກ ຄືຊິບົກມາຫາຜູ້ດຽວ ບໍ່ຄ່ອຍເຮັດຫັ້ນນະ ບໍ່ຄ່ອຍເຮັດແຕ່ພຽງຜູ້ດຽວ ຄົນອື່ນບໍ່ກ່ຽວ ເພາະບໍ່ມີເພີ້ເຮັດນຳເຮົາເດ້ ເຮົາເຮັດຜູ້ດຽວ ສັບສົນແອນວຸ່ນວາຍແດ່ຈັກໜ້ອຍໜຶ່ງເນາະ. ດຽວໄພລິນຂໍອະນຸຍາດສັບໝາກຫຸ່ງຊະກ່ອນເນາະ ແລ້ວໄປເບິ່ງເມນູອື່ນນຳກັນ ດຽວຄລິບມັນຊິຍາວເກີນໄປຫັ້ນນະພີ່ນ້ອງ ຢ້ານຄລິບມັນຍາວເກີນໄປໜ້ອຍ ພີ່ນ້ອງຊິອັນເບື່ອ ເບິ່ງແຕ່ໄພລິນເຮັດຢູ່ເຮັດກິນ ບໍ່ພາອອກທົ່ງອອກທ່າ ບໍ່ພາໄປຫັ້ນໄປນີ້ຈັກເທື່ອ ແລ້ວມັນຊິໜ້າເບື່ອເກີນໄປ ພີ່ນ້ອງເອີຍ. ຝາກຕິດຕາມເພື່ອກຳລັງໃຈໄພລິນແດ່ເດີ ເພາະໄພລິນຫາກະມາເລີ່ມເຮັດຄລິບມື້ເນາະພີ່ນ້ອງເນາະ. ກະຢ່າລືມເພື່ອກຳລັງໃຈແດ່ ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ໄພລິນແດ່ ກົດຕິດຕາມໃຫ້ແດ່ເດີ. ໄປ ໄພລິນຂໍພັກໝາກຫຸ່ງກ່ອນພີ່ນ້ອງ ຂໍຊອຍໝາກຫຸ່ງ ຂໍພັກໝາກຫຸ່ງຊະກ່ອນເນາະ ຍັງມີຫຼາຍອັນແຮງທີ່ຊິເຮັດນະ ກະເລີຍແຂ່ງກັບເວລາ ແຂ່ງກັບເວລາວົນໄປ. ໄປທຸກຄົນ ໄປເບິ່ງນຳດຽວວ່າຕໍ່ໄປໄພລິນຊິພາທຸກຄົນໄປເບິ່ງອັນໃດນະ ວ່າໄພລິນຊິເຮັດເລີຍໃຫ້ທຸກຄົນເບິ່ງ. ໄປເບິ່ງນຳດຽວເດີ ຕິດຕາມຮັບຊົມເບິ່ງນຳດຽວຊະກ່ອນ ຢ່າຟ້າວເລື່ອນຜ່ານ ຝາກເບິ່ງ ຊອຍເບິ່ງ ຊອຍແຊໃຫ້ໄພລິນກ່ອນເດີພີ່ນ້ອງເດີ. ໄປທຸກຄົນເບິ່ງນຳດຽວ ຂໍໂຕພັກໝາກຫຸ່ງຊະກ່ອນ ບອກແລ້ວວ່າອີ່ໄດ້ນີ້. ໝໍ້ໄພລິນໂພດລະ ໄພລິນກະຊິເອົາໄກ່ລົງຕົ້ມເນາະ ຄືອັນເປັນໄກ່ຕົ້ມ ຕົ້ມໂຕເລີຍ ຕົ້ມເລີຍເນາະ ຄືເຮົາຕ້ອງເພື່ອທົ່ວທັນເວລາ ຢ່າໄປເຮຍໃສ່ກະປາ ນ້ຳຮ້ອນ ເຮົາຕ້ອງເຮັດໃຫ້ທົ່ວທັນກັບເວລາທີ່ເພິ່ນກຳນົດໃຫ້ເຮົາ ເພາະວ່າຕອນນີ້ 9 ໂມງ 10 ໂມງແລ້ວພີ່ນ້ອງເອີຍ ເຮົາກະຄື 10 ໂມງ 9 ໂມງຍ່າງ 10 ໂມງແລ້ວ. ຕົ້ມໄກ່ປາມ້ຽນເທິງໝໍ້ມັນຟົດ ລະເຮົາຊິໄປເຮັດອັນອື່ນຕໍ່ເນາະທຸກຄົນ. ໄປເບິ່ງ ດຽວໄພລິນຊິພາໄປເບິ່ງອັນໃດນະ ໄພລິນຊິເຮັດອັນໃດ ກະຕິດຕາມຮັບຊົມເບິ່ງນຳດຽວເນາະພີ່ນ້ອງ. ໄປ ຕັ້ງໄຟໃສ່ລຸກໆຊະກ່ອນພີ່ນ້ອງເນາະ ຕັ້ງໄຟລຸກແລ້ວເຮົາກະຊິໄປເຮັດອັນອື່ນຕໍ່ໄປ ເບິ່ງດຽວ. ອັນນີ້ກະຄືຕົ້ມໄກ່ໄວ້ກ່ອນເນາະພີ່ນ້ອງ. ເຮົາຊິມາຄັ້ນຢານາງເນາະ ຄັ້ນຢານາງ ຖ້າຄລິບນີ້ໄພລິນກະບອກໄດ້ເລີຍວ່າສັບສົນແຮງ ສັບສົນວຸ່ນວາຍ ເພາະມັນມີຫຼາຍຢ່າງຫຼາຍແນວທີ່ໄພລິນຕ້ອງເຮັດ ເພາະໄພລິນເຮັດຄົນດຽວ ຄືໄພລິນວ່າຫັ້ນນະ ມັນມີຫຼາຍຢ່າງຫຼາຍແນວ. ລ້າງເດຢານາງກ່ອນ ລ້າງແລ້ວໄພລິນຄ່ອຍຊິອັນນັ້ນ ໄພລິນຄ່ອຍຊິເອົານ້ຳໃສ່ຄັ້ນ ເອົາຂີ້ຝຸ່ນອອກກ່ອນ ແລ້ວຄ່ອຍຊິຄັ້ນ ເອົານ້ຳໃສ່ອີກເນາະພີ່ນ້ອງ ເອົານ້ຳໃສ່ອີກ ແລ້ວເຮົາຄ່ອຍຊິຄັ້ນເນາະ ນ້ຳໃສ່ ໄພລິນຊິເອົານ້ຳຢານາງແກງໜໍ່ເລີຍກັບນ້ຳຕົ້ມໄກ່ເນາະ ນ້ຳຕົ້ມໄກ່ເຮົາ ເພາະວ່າໂຕໄກ່ເຮົາຊິເອົາໄປອັນຈ້ຳແຈ່ວສົ້ມບໍ ໄພລິນກະບໍ່ຈັກຄືກັນ ບໍ່ຮູ້ຫຼາຍແນວເນາະ ອັນໃດກະຍັງບໍ່ທັນແລ້ວຈັກຢ່າງເນາະພີ່ນ້ອງ. ບອກເລີຍວ່າ ສັບສົນວຸ່ນວາຍແຮງເນາະ. ທຸກຄົນ ປະມານນີ້ລະ ໄພລິນຊິຍ້ອງເລີຍ ເສື້ອກໍຍັງໃນຊຸດນອນຢູ່ ນຸ່ງຊຸດນອນຢູ່ ກໍບໍ່ວ່າກັນເດີພີ່ນ້ອງເດີ ກໍຕ້ອງກາບຂໍໂທດຂໍອະໄພຫຼາຍໆ ເພາະວ່າຟ້າວແຮງ ໄພລິນກໍຕື່ນຕັ້ງແຕ່ເຊົ້າເນາະ ເຮົາມາເຮັດວຽກ ໄປສົ່ງຄົນແດ່ ໄປເອົາຄົນໄປນາແດ່ ຄ່ອຍກັບມາເຮັດກິນຢູ່ເຮືອນ ຄ່ອຍຊິເອົາໄປນາໃໝ່ ທຳໄຮ່ນາກັນ. ບ້ານພີ່ນ້ອງແກງໜໍ່ຈັ່ງໃດແດ່ເນາະ? ແກງໜໍ່ໃສ່ຢານາງຄືບ້ານໄພລິນບໍ່ ຫຼືວ່າແກງແບບໃດ ກະຄອມເມັນບອກໄພລິນເດີ. ມາກິນເຂົ້າສວຍນຳກັນເດີພີ່ນ້ອງ ມາດຳນາຊ່ວຍໄພລິນ ກິນເຂົ້າສວຍນຳໄພລິນເດີ. ດຽວເອົາລົງອ່າງເນາະ ມັນຮູ້ສຶກຍ້ອງຍາກ ມັນນ້ຳຟົ້ງ ນ້ຳຟຸ້ງກະຈາຍເລີຍ. ເຮົາຕ້ອງແຂ່ງຂັນເວລາ ເພາະມັນໃກ້ 10 ໂມງລະ ມັນຍັງບໍ່ທັນມີອັນລົງໂຕ ນອກຈາກເຄື່ອງທີ່ເຮົາກຽມໄວ້. ຕ້ອງໄດ້ກຽມເຄື່ອງ ແລ້ວກໍຕ້ອງໄດ້ແຕ່ງ ຖ້າວ່າມີຄົນກຽມເຄື່ອງຊ່ວຍ ໃຫ້ຄົນແຕ່ງຊ່ວຍຫັ້ນ ແລ້ວໄວພີ່ນ້ອງ ມີຄົນກຽມເຄື່ອງໃຫ້ ໄພລິນແຕ່ງຫັ້ນ ແລ້ວໄວ. ຕອນນີ້ໂຕຜູ້ດຽວເນາະ ຕ້ອງສູ້ເນາະ ໃຫ້ທັນເວລາກັບທີ່ກຳນົດໄວ້. ຍ້ອງຢານາງວົນໄປ. ຍ້ອງຈົນເທື່ອອັນນ້ຳຂຽວໆມັນອອກມາພຸ້ນເນາະ ເອົາຂຸ້ນໆຕົວໆເລີຍ ຕຳຫຸ່ງແກງໜໍ່ໄມ້ ກິນແບບສະໄຕບ້ານໆນະພີ່ນ້ອງ ແບບອາຫານບ້ານໆເນາະ ອາຫານທ້ອງຖິ່ນ ຂຶ້ນກັບບຸກຄົນທີ່ຊິເຮັດ ກິນແກງໜໍ່ໄມ້ ຕຳບັກຫຸ່ງ ຕົ້ມໄກ່ ຈ້ຳແຈ່ວສົ້ມຈັ່ງຊີ້ ກິນງ່າຍໆເນາະ. ກິນແບບງ່າຍແຕ່ເຮັດຜູ້ດຽວກໍຍາກຢູ່ເດ້ ເຮັດຜູ້ດຽວບອກເລີຍວ່າຍາກ ນ້ຳກໍບໍ່ໄດ້ອາບ ຄົນຜູ້ດຽວຕ້ອງເຮັດຫຼາຍໆຢ່າງ ຂອງກິນຂອງເຮັດ ບອກເລີຍວ່າ ໜຶ່ງຫົວກັນນະ. ໄພລິນກໍຊິຄັ້ນເອົາປະມານນີ້ເນາະ ນ້ຳກໍຊິອອກມາຂຽວໆປະມານນີ້ເນາະ. ດຽວໄພລິນກໍຊິຂໍຕົວໄປເຮັດອັນອື່ນກ່ອນເນາະ ໄປເບິ່ງນຳກັນວ່າໄພລິນຊິເຮັດຫຍັງເນາະ. ມາທຸກຄົນ ເຮົາຊິມາເລີ່ມຕຳເຄື່ອງໃສ່ແກງໜໍ່ກັນເນາະພີ່ນ້ອງເນາະ. ຄືໄພລິນກໍຊິໃສ່ເປັນລູກໂດດລົງໄປກ່ອນເນາະ ເອີຍ ບໍ່ແມ່ນ ຕຳໃສ່ໝາກພິກເນາະພີ່ນ້ອງ ໃສ່ໝາກພິກລົງໄປ ເພາະວ່າໝໍ້ແກງໜໍ່ເຮົາກໍໃຫຍ່ເຕີບເນາະ ຫຼາຍເຕີບ ເຮົາກໍຊິໃສ່ລົງໄປປະມານນີ້. ເອົາໝາກເຜັດໃສ່ ເອົາຫຼາຍໆນີ້ສັກໜ້ອຍໜຶ່ງເນາະ ບໍ່ສັກໜ້ອຍ ໜ້ອຍອີ່ຫຼີ ໜ້ອຍອີ່ຫຼີກໍບໍ່ເປັນກິນເນາະພີ່ນ້ອງ. ເຮົາຕ້ອງເຮັດໃຫ້ມັນພໍດັບພໍດີດຽວຫັ້ນນະ ໃຫ້ມັນພໍດີ ຢູ່ໃນລະຫວ່າງກາງ ບາລານ ບາລານ ແລ້ວກໍຊິຊອຍຫອມບົ່ວໃສ່ເນາະ. ອັນນີ້ກະສູດໃຜສູດມັນ ແລ້ວແຕ່ຄົນມັກ ແຕ່ໄພລິນໃສ່ຫອມບົ່ວໄປນຳເນາະ. ໂອ້ຍ ພີ່ນ້ອງ ຕົກເຫ່ຍຊ້ຳ ເອົາອັນໃໝ່ໃສ່ກໍໄດ້ ບໍ່ເປັນຫຍັງ. ໃສ່ລົງໄປແບບນີ້ເລີຍ ເອົາຕາມໃຈມັກເລີຍເນາະ ຊອຍໄປຕາມໃຈເລີຍ ປະມານນີ້ເລີຍເນາະ. ໃສ່ລົງໄປແລ້ວກໍຢ່າລືມ ນີ້ ໃສ່ເຂົ້າເບືອລົງໄປເນາະພີ່ນ້ອງເນາະ ໃສ່ເຂົ້າເບືອລົງໄປນຳແບບນີ້ເລີຍ ຄວັດເຂົ້າເບືອລົງໄປໃຫ້ເບິດເລີຍຊິ. ແລ້ວກະໄພລິນຊິໃສ່ເປັນອັນນ້ຳຕານແດ່ຈັກໜ້ອຍໜຶ່ງເນາະ ປະມານນີ້ ບໍ່ໜ້ອຍເລີຍເນາະ ປຸງໃຫ້ມັນກົມກ່ອມພໍດັບພໍດີ ແລ້ວກະໃສ່ກະປິລົງໄປປະມານນີ້ເນາະພີ່ນ້ອງ. ໄປທຸກຄົນ ຕຳນຳກັນພີ່ນ້ອງ ບັດນີ້ຕຳໃຫ້ເຄື່ອງເຮົາແຫຼກເນາະພີ່ນ້ອງເນາະ. ເຄື່ອງແກງໜໍ່ຂອງໄພລິນກໍຊິມີປະມານນີ້ ສ່ວນອັນອາຢິໂນໂມໂຕະ ໄພລິນຊິເອົາໄປໃສ່ອັນນຳຫຼັງເນາະ ໃສ່ໝໍ້ເລີຍ ເຮົາກໍຊິຮູ້ກະ ແຕ່ມາໃສ່ຄົກນີ້ ໄພລິນກໍບໍ່ຮູ້ກະຄືກັນ. ເອົາມາຕຳເຄື່ອງ ຕຳເຂົ້າເບືອໄວ້ປະມານນີ້ເນາະ ເພາະວ່າເຮົາຕ້ອງໄດ້ເລັ່ງແຂ່ງກັບເວລາ ຕຳເຂົ້າເບືອໄວ້ ແລ້ວກະເອົາໄກ່ອອກ ແລ້ວເຮົາກໍຊິໄດ້ແກງໜໍ່ເລີຍຊີ້ນະພີ່ນ້ອງ. ດຽວໄພລິນຂໍອະນຸຍາດຕຳເຄື່ອງກ່ອນເນາະ ຂໍອະນຸຍາດຕຳເຄື່ອງໃຫ້ອັນເຂົ້າເບືອເຮົາແຫຼກກ່ອນ ດຽວເຂົ້າເບືອຊິບໍ່ແຫຼກ ແລ້ວມັນຊິຫຍຸ້ງອີກເທື່ອໜຶ່ງຫັ້ນນະພີ່ນ້ອງ ມັນຊິຫຍຸ້ງຂີ້ອີກ. ນີ້ເຮົາຕຳໄປເນາະ ຕຳໝາກເຜັດຍັງບໍ່ແຫຼກ ຕຳໃຫ້ເຜັດໃຫ້ເອືອດໃຫ້ເກືອມັນແຫຼກເນາະ ໃຫ້ແບບມັນບາລານກັບໝໍ້ແກງໜໍ່ຂອງໄພລິນເອງຫັ້ນນະ. ໄພລິນກໍບໍ່ຈັກຊິວ່າຄືດຽວ ເພື່ອມັນອັນບາລານດຽວຫັ້ນນະ ໝາກເຜັດມາເອື້ອມາເກືອເລີຍກະ ພໍດີພໍດີ ມັນຄ່ອຍຊິແຊບນະທຸກຄົນ ມັນຄ່ອຍຊິແຊບ ກົມກ່ອມລົງໂຕນະ. ໄປທຸກຄົນ ດຽວໄພລິນຂໍອະນຸຍາດຕຳເຂົ້າເບືອກ່ອນເນາະພີ່ນ້ອງເນາະ. ເຂົ້າເບືອໄພລິນກໍຊິໂຂກໄດ້ປະມານນີ້ເນາະ ເຮົາກໍໂຂກບໍ່ໄດ້ຫຼາຍ ໄພລິນກໍຊິຄົດອອກຈາກຄົກເນາະ ເພື່ອເອົາໃສ່ຖ້ວຍໄວ້ເນາະ. ເຮົາຊິເອົາຄົກໄປຕຳອັນອື່ນຕໍ່ ເພາະວ່າຍັງມີຫຼາຍເມນູທີ່ເປັນເມນູຕຳຫັ້ນນະພີ່ນ້ອງ. ນີ້ເຮົາກໍຊິເອົາອອກ ເຄາະໃສ່ຖ້ວຍແບບນີ້ເລີຍ ເຄາະ າວຊິຊ່ວຍປ້າ ມີອັນເຂົ້າເບືອກກໍຍັງບໍ່ແຫຼກດີຊ້ຳເນາະ. ເຮົາຕ້ອງເຮັດໃຫ້ເຄື່ອງພໍດີ ແລ້ວມັນຄ່ອຍຊິແຊບລົງໂຕນະພີ່ນ້ອງ ຄ່ອຍຊິແບບພໍດັບພໍດີກິນ ແຊບນົວອະລ່ອຍຫັ້ນນະທຸກຄົນ. ໄປ ເຮົາກໍຊິໄປອັນເບິ່ງໂຕໄກ່ເຮົາວ່າສຸກຫຼືບໍ່. ຄັນສຸກແລ້ວ ໄພລິນກໍຊິເອົາອັນໄກ່ອອກ ແລ້ວກໍຕົ້ມໄກ່ຕໍ່ ເອີຍ ຕົ້ມໜໍ່ໄມ້ເນາະ ແກງໜໍ່ໄມ້ເນາະທຸກຄົນ. ໄປເບິ່ງກັນດຽວ ມາທຸກຄົນ ໝໍ້ໄພລິນກໍຟົດເບິ່ງເຕີບແລ້ວ ໄພລິນກໍຊິມາເບິ່ງນຳດຽວວ່າໄກ່ສຸກຫຼືບໍ່ເນາະ. ກໍໜ້າຈະສຸກແລ້ວຕິ ເບາະ ນ້ຳຈົນແຫ້ງແລ້ວພີ່ນ້ອງ. ມາເອົາໄກ່ອອກໃຫ້ດີກ່ອນ ເອົາໄກ່ອອກ ໄພລິນກໍຊິເຊີຊາໄວ້ເນາະ ໄກ່ ເອົາໄກ່ອອກກ່ອນເນາະ. ໄກ່ອອກແລ້ວເຮົາຄ່ອຍຊິເອົານ້ຳຕົ້ມໄກ່ນີ້ແກງໜໍ່ເລີຍເນາະ ເຮົາຄ່ອຍບໍ່ໄດ້ຖິ້ມ ມັນກໍບໍ່ໄດ້ເສຍຫຼາຍຢ່າງນະພີ່ນ້ອງ. ຄ່ອຍມີນ້ຳນົວ ເອົານ້ຳໄກ່ນີ້ຕົ້ມເປັນນ້ຳນົວຂອງອາຫານເລີຍພີ່ນ້ອງ. ໄກ່ຕົ້ມເປັນນ້ຳນົວ ເຮັດນ້ຳນົວເລີຍເນາະ. ຕົ້ມປ່ຽນກະດູກຫັ້ນນະ ແລ້ວເຮົາກໍຊິມີກະດູກເສີມຢູ່ ແຕ່ຕອນນີ້ກໍຄືເອົາໄກ່ອອກຈາກໝໍ້ກ່ອນທຸກຄົນ. ຖ້າເອົາຕອນໄກ່ອອກຈາກໝໍ້ກ່ອນເນາະ. ກະເອົາໄກ່ເບິດແລ້ວ ເຮົາຄ່ອຍຊິອັນໄປເອົາອັນນີ້ມາລົງ. ຖ້າຮ້ອນມືກໍໂຄດຮ້ອນເລີຍ ແຕ່ກະເດີນສູ້ຫັ້ນເນາະເອີຍ. ເຮົາເປັນນັກສູ້ ເຮັດຄົນດຽວໄດ້ ເຮັດເດີຄົນດຽວທຸກຢ່າງໄດ້ ແຕ່ກະມີມື້ທີ່ອ່ອນແອຢູ່ເດີພີ່ນ້ອງ. ນີ້ ຕອນນີ້ກະຖ້າໄກ່ອອກໝົດແລ້ວ ກະຊິໄດ້ອອກມາປະມານນີ້ເລີຍພີ່ນ້ອງ. ນີ້ ດຽວໄພລິນກະຊິເອົາໜໍ່ມາລົງແກງເລີຍເນາະພີ່ນ້ອງ ເອົາໜໍ່ລົງຕົ້ມນີ້ເລີຍເນາະ ແລ້ວກະຊິເອົານ້ຳຢານາງ ເອົາເຂົ້າບອກເຂົ້າເບືອຢູ່ເຊີເນາະ. ຕໍ່ໄປທຸກຄົນ ມາ ເຮົາກະຊິເອົາໜໍ່ລົງເລີຍເນາະພີ່ນ້ອງເນາະ ເອົາໜໍ່ລົງແກງນຳອັນນ້ຳຕົ້ມໄກ່ເຮົາເລີຍ ເພາະເຮົາຊິເອົານ້ຳຕົ້ມໄກ່ແກງໜໍ່ເລີຍ. ໜໍ່ລົງໄປແກງເລີຍພີ່ນ້ອງ ແກງໃສ່ກັບນ້ຳຕົ້ມໄກ່ແຊບໆ ນົວໆ ແບບນີ້ເລີຍພີ່ນ້ອງ. ແກງລົງໄປກະໃຫ້ມັນພໍດັບພໍດີກັນເນາະ ໃຫ້ມັນບາລານກັນ. ທຸກຄົນ ໄພລິນຊິແກງປະມານນີ້ເນາະ ເພາະວ່າມັນຫຼາຍໂພດແລ້ວເນາະ ຍັງມີອັນອື່ນໃສ່ອີກເນາະພີ່ນ້ອງ. ໄປ ໄພລິນກໍຊິຕົ້ມປາມ້ຽນໃຫ້ມັນຟົດເນາະ. ມາທຸກຄົນ ກ່ອນເຮົາຊິໄປຕຳອັນເຄື່ອງໃສ່ຕຳຫຸ່ງ ເຮົາກໍຕ້ອງຕຳແຈ່ວສົ້ມຊະກ່ອນ ເພາະວ່າເຮົາຊິບໍ່ໄດ້ລ້າງຄົກຫຼາຍເທື່ອຫັ້ນນະພີ່ນ້ອງ. ເຮົາຂີ້ຄ້ານລ້າງຄົກ ຂີ້ຄ້ານລ້າງຄົກ ເຮົາກໍຊິມາຕຳແຈ່ວສົ້ມຊະກ່ອນເນາະ. ເຮົາກໍຊິອັນທ່ວງທັນເວລາຫັ້ນແຫຼະ ບໍ່ແມ່ນວ່າອັນອື່ນອັນໄກເດ້ ເພື່ອມັນທັນເວລາຂອງເຮົາ ທີ່ເຮົາຊິເອົາເຄື່ອງອອກໄປກິນຢູ່ນາແລ້ວພີ່ນ້ອງ. ບອກເລີຍວ່າເວລາມີຈຳກັດແຮງ ຕອນນີ້ກະຢາກຮົນໆແດ່ຈັກໜ້ອຍໜຶ່ງ ເພາະວ່າເວລາມັນກະຈໍ້ເຂົ້າມາແລ້ວ ມັນກະ 10 ໂມງຫຍັງລະ 10 ໂມງເຄິ່ງເຮົາຕ້ອງໄດ້ໄປຫັ້ນນະ 10 ໂມງເຄິ່ງ ຫຼື 10 ໂມງຕົງເຮົາຕ້ອງໄດ້ໄປນາ ຫຼືວ່າຊ້າກະບໍ່ໃຫ້ກາຍ 10 ໂມງເຄິ່ງເນາະ 10 ໂມງເຄິ່ງຊ້າຫັ້ນນະ ເພາະວ່າເລດເວລາເພິ່ນເດ້ ເພິ່ນກະຊິກິນເຂົ້າ ເພິ່ນກະຊິບໍ່ມີແຮງເຮັດວຽກຫັ້ນນະພີ່ນ້ອງເອີຍ. ຕຳແຈ່ວສົ້ມກະຊິປະມານນີ້ເນາະ ເອົາເຫັດແຊວເອືອດ ເອົາເກືອອີ່ຫຍັງໃສ່ ແລ້ວກະເອົາກະທຽມລົງໄປ ກະທຽມລົງໄປຕຳ ກະໃສ່ນ້ຳຕານລົງໄປປະມານນີ້ ໃສ່ອີກ ແລ້ວກະຜົງອາຢີນໍເນາະ ອາຢີນໍລົງໄປ. ບໍ່ແປກວ່າທີ່ໄພລິນເຮັດກິນແລ້ວແຊບຫັ້ນນະ ເພາະໃສ່ຫຼາຍເກີນຫັ້ນນະ ໃສ່ຜົງອາຢີນໍລົງໄປຫຼາຍເກີນ ແລ້ວເຮົາກໍຊິມາຕຳເນາະ ຕຳແບບນີ້ເລີຍ ຕຳໃຫ້ມັນແຫຼກ ຫຼືວ່າເຮັດຄ້າຍໆຄືອັນແຈ່ວຊີຟູດຫັ້ນແຫຼະ ແຕ່ໄພລິນກໍບໍ່ແມ່ນແຈ່ວຊີຟູດ ຄືແຈ່ວສົ້ມ ຕຳແຈ່ວສົ້ມ. ຕຳໃຫ້ມັນລະອຽດເລີຍເດີທຸກຄົນ ຕຳກະທຽມອີ່ຫຍັງໃຫ້ມັນລະອຽດ ໃຫ້ມັນເຂົ້າດຽວກັນນະພີ່ນ້ອງ. ໄພລິນລືມຢ່າງໜຶ່ງເນາະພີ່ນ້ອງເນາະ ຄືລືມເອົາເກືອໃສ່ເພື່ອຕັດຄວາມເຜັດເນາະ ລົດຄວາມເຜັດລົງໄປຈັກໜ້ອຍໜຶ່ງສາກ່ອນ ເພາະຄັນເຮົາບໍ່ໃສ່ເກືອມັນຊິເຜັດໂດດ ເຜັດດີດ ເຜັດດາດ ເວົ້າກໍບໍ່ຖືກເນາະ ສັບສົນແອນວຸ່ນວາຍ ນ້ຳກໍບໍ່ໄດ້ອາບ ໂອ້ຍເນາະ. ຕຳກະຊິບໍ່ແຫຼກປານໃດເນາະພີ່ນ້ອງເນາະ. ດຽວໄພລິນຂໍອະນຸຍາດຕຳແຈ່ວກ່ອນເດີພີ່ນ້ອງ ຕຳແຈ່ວແລ້ວເຮົາກໍຍັງຊິໄປຕຳເຄື່ອງອັນປຸງໝາກຫຸ່ງຢູ່ພີ່ນ້ອງ. ໄປ ດຽວໄພລິນຂໍອະນຸຍາດຕຳແຈ່ວສົ້ມສາກ່ອນ ດຽວໝາກເຜັດໄພລິນຊິບໍ່ແຫຼກນະພີ່ນ້ອງ. ໄປເບິ່ງນຳກັນ ຍັງມີອີກຢ່າງໜຶ່ງຢູ່ທີ່ຊິເຮັດຫັ້ນນະ. ມາທຸກຄົນ ໄພລິນກໍຕຳແຫຼກປະມານນີ້ ລະອຽດປະມານນີ້ແລ້ວເນາະ. ເຮົາກໍຊິເອົາປາແດກທີ່ແມ່ຕົ້ມລົງໄປເນາະ ຕົ້ມລົງໄປ ເພາະໄພລິນຊິໃສ່ເປັນປາແດກແທນເນາະ ເຮັດແຈ່ວສົ້ມແບບປາແດກ ເອົາປາແດກໃສ່ຫັ້ນນະ ໃສ່ປະມານສາມບ່ວງ ແລ້ວກະໝາກນາວອີກສາມໜ່ວຍເນາະພີ່ນ້ອງ. ໝາກນາວບີບລົງໄປ ບີບສົ້ມລົງໄປເລີຍ ໝາກນາວສາມໜ່ວຍ. ແບບນີ້ເລີຍ ເພື່ອໃຫ້ກົມກ່ອມກັບເຄື່ອງທີ່ເຮົາປຸງລົງໄປນະ. ໃສ່ໝາກນາວລົງໄປເລີຍພີ່ນ້ອງ. ບີບມະນາວລົງໄປແບບນີ້ ສີສັນອາດຊິບໍ່ເປັນຕາກິນປານໃດເນາະ ແຕ່ກະບອກເລີຍວ່າລົດຊາດໂອເຄຢູ່ເນາະ ແຕ່ກະຍັງບໍ່ທັນໄດ້ຊີມເທື່ອນະ ແຕ່ບອກວ່າໂອເຄໄວ້ກ່ອນ ເພາະເຮົາເຫັນສີສັນຫັ້ນນະ ກະເລີຍວ່າໂອເຄ. ບລັອກຊັອກໂກແລັດ ແລ້ວໄພລິນຍັງຊິຢອດນ້ຳລົງໄປອີກສອງບ່ວງເນາະ ເພື່ອກັນເຄັມ ກັນເຄັມຫັ້ນນະ ສອງສາມບ່ວງນີ້ແຫຼະພີ່ນ້ອງ. ເອົາຕາມໃຈມັກເລີຍ ມັກເລີຍ ເຮັດແນວນັ້ນຫັ້ນນະ. ບອກເລີຍວ່າອູມາມິ ສີມືໄພລິນລ້ວນໆ. ແຈ່ວສົ້ມກະແຈ່ວສົ້ມແບບປາແດກ ສູດປາແດກນະພີ່ນ້ອງ. ໄດ້ອອກມາປະມານນີ້ແລ້ວເນາະ ດຽວໄພລິນກະຊິຕັກໃສ່ຖົງຢາງເນາະ ໃສ່ຖົງຢາງ ເພາະເຮົາຊິເອົາໄປໃສ່ກັບເຄື່ອງປຸງຫຼາຍຢ່າງຫຼາຍແນວນະພີ່ນ້ອງ. ມາທຸກຄົນ ຕັກໃສ່ຖົງນຳກັນ ເພາະມັນບໍ່ມີພາຊະນະຫຼາຍຢ່າງ ເຮົາກະຊິໃສ່ເປັນຖົງຢາງພລາສຕິກເລີຍເນາະພີ່ນ້ອງເນາະ. ຕັກໃສ່ປະມານນີ້ ດຽວໄພລິນກະຊິຂໍເຮັດວຽກກ່ອນເນາະ ເຮັດກ່ອນ ແລ້ວເຮົາຄ່ອຍມາຕຳເຄື່ອງປຸງໝາກຫຸ່ງນຳກັນໄປທຸກຄົນ. ກ່ອນໄພລິນຊິໄປຕຳເຄື່ອງປຸງໝາກຫຸ່ງ ໄພລິນກະຕ້ອງມາເອົານ້ຳຢານາງລົງໝໍ້ສາກ່ອນພີ່ນ້ອງເອີຍ ເພາະເຮົາມີຫຼາຍເມນູທີ່ຊິເຮັດຫັ້ນນະ. ເອົານ້ຳຢານາງລົງກ່ອນພີ່ນ້ອງ ກະເອົາອັນເຂົ້າເບືອລົງເນາະພີ່ນ້ອງເນາະ. ເຂົ້າເບືອເຮົານີ້ ເຮົາຕຳແລ້ວກະໄພລິນເອົານ້ຳຢານາງໃສ່ໜ້ອຍໜຶ່ງເນາະ ເອົາເຂົ້າເບືອລົງໄປ ແບບນີ້ເລີຍພີ່ນ້ອງ. ແລ້ວເຮົາກະຊິ ອັນ ປະມ້ຽນໃຫ້ມັນຟົດ ຫຼືວ່າຄົນ ຫຼືວ່າມີຝາໝໍ້ກະເອົາຝາໝໍ້ອັດ ແຕ່ອັນນີ້ໄພລິນຊິປະໄວ້ໃຫ້ມັນຟົດ ແລ້ວກະໜ້ອຍຄ່ອຍຊິຄົນມັນຈັກໜ້ອຍເນາະພີ່ນ້ອງເນາະ. ກະເພື່ອເຂົ້າເບືອມັນສຸກ ແລ້ວເຮົາກະຊິເອົາໝາກອຶລົງ ເອົາໝາກອຶ ເອົາຜັກລົງຊະເນາະ. ຄົນໄປ ເບິ່ງນຳກັນ. ດຽວໄພລິນກະຊິໄປຕຳເຄື່ອງໝາກຫຸ່ງກ່ອນ ຕຳເຄື່ອງເສີມໝາກຫຸ່ງກ່ອນ. ໄປທຸກຄົນ ໄປເບິ່ງຂັ້ນຕອນການຕຳເຄື່ອງໝາກຫຸ່ງນຳດຽວ ເພາະມີຫຼາຍເມນູ ແອບສັບສົນວຸ່ນວາຍແຮງ ຕຽມເຄື່ອງເອງ ແລ້ວກະເຮັດເອງເກືອບເບິດທຸກຢ່າງເລີຍ. ທຸກຄົນເບິ່ງກັນ. ມາທຸກຄົນ ຫຼັງຈາກໄພລິນຕຳແຈ່ວສົ້ມແລ້ວ ໄພລິນກະຊິມາຕຳແຈ່ວ ເອີຍ ບໍ່ແມ່ນຕຳແຈ່ວ ຕຳເຄື່ອງໝາກຫຸ່ງຕໍ່ເນາະ. ເອົາກະປິລົງໄປຈັກໜ້ອຍໜຶ່ງ ເພື່ອຄວາມກົມກ່ອມ ເຮັດໃຫ້ແບບມັນພໍດັບພໍດີ ທີ່ວ່າໄດ້ເລີຍກະວ່າໄດ້ເນາະ ເພື່ອມັນກົມກ່ອມ. ແລ້ວກະເອົາເຜັດແຫ້ງລົງໄປ ໃສ່ເຜັດແຫ້ງລົງໄປປະມານນີ້. ແລ້ວກະຢ່າລືມເອົາເຫັດດິບລົງໄປ ເພື່ອຄວາມຈີດຈາດນະພີ່ນ້ອງ. ກະຊິໂຕະກະຊິຮົກໆແດ່ຈັກໜ້ອຍໜຶ່ງເດີພີ່ນ້ອງເດີ. ກະຄື ໂອ້ຍ ພີ່ນ້ອງ ໄພລິນຫຼົງ ເພາະວ່າເຮົາເຮັດຜູ້ດຽວ ບໍ່ມີເວລາມ້ຽນ ເຮັດໄປນຳ ມ້ຽນໄປນຳນະພີ່ນ້ອງ. ກະຄືສັບສົນລືຍາມແຮງ. ພິກກະຄືຊິໃສ່ແບບຫຼາຍຢູ່ ພິກແຫ້ງ ພິກສົດແດ່ນະ. ແລ້ວກະກະທຽມລົງໄປພີ່ນ້ອງ ກະທຽມລົງໄປປະມານນີ້ເລີຍເນາະ. ເຮົາຊິໃສ່ປະມານນີ້ເນາະພີ່ນ້ອງ. ກ່ອນຊິຕຳເຄື່ອງ ເຮົາຕ້ອງໃສ່ນີ້ທຸກຄົນ ໃສ່ລົງໄປຈັກໜ້ອຍໜຶ່ງເນາະພີ່ນ້ອງ ບໍ່ໜ້ອຍປານໃດ. ເຮົາຕ້ອງເຮັດໃຫ້ມັນພໍດັບພໍດີກັບໝາກຫຸ່ງທີ່ເຮົາຝາກ ກະຄືໝາກຫຸ່ງສາມໜ່ວຍ. ເຮົາຕ້ອງປຸງເຄື່ອງໃຫ້ມັນພໍດີກັນເນາະພີ່ນ້ອງເນາະ. ແລ້ວກະໃສ່ນ້ຳຕານລົງໄປ ນີ້ປະມານບ່ວງໜຶ່ງ ແບບນີ້ເລີຍ. ເພາະໄພລິນຊິເຮັດລົດຊາດຄືສົ້ມຫວານ ສົ້ມຫວານນົວ ແລ້ວກະທຳການຕຳຍົວໆລົງໄປເລີຍ. ໃສ່ເຄື່ອງມັນເຖິງເຂັ້ມຂຸ້ນເນາະ ແຕ່ລະມັນຊິບໍ່ແຊບ ບໍ່ແຊບ. ລະອຽດໃຫ້ມັນເຖິງ ເຖິງເລືອດເຖິງເກືອເດ້ພີ່ນ້ອງເດ້. ຖ້າບໍ່ ອັນ ພໍເລືອດພໍເກືອຄືບໍ່ແຊບເລີຍແຫຼະ. ຄຳເຕືອນຂອງຊ່ອງໄພລິນ ແປ້ງນົວມາກ່ອນ ອັນອື່ນຄ່ອຍວ່າດຽວເມີ ຄວາມເຜັດ ຄວາມເຄັມ ຄວາມນົວ ເອີ ກະວ່າດຽວ. ຕຳໃຫ້ມັນແຫຼກນະທຸກຄົນ ຕຳສາມອັນສີ່ອັນ ກ້າມຂຶ້ນເລີຍ ກ້າມເຍີະເລີຍໄພລິນນະ. ຕຳໄປຈົນກະວ່າໝາກເຜັດແຫຼກ ອັນເດີແຫຼກເລີຍເນາະ ຄ່ອຍຊິເຊົາຕຳ. ຖ້າໝາກເຜັດບໍ່ແຫຼກກະຄືບໍ່ແຊບເນາະ. ເຜັດແຫຼກແລ້ວເຮົາກະຊິມາຊອຍເປັນໝາກເລັ່ນ ຫຼືວ່າໝາກເຂືອເທດໃສ່ເນາະພີ່ນ້ອງເນາະ. ກະຄືນີ້ເລີຍ ເຮົາຊິໃສ່ສອງໜ່ວຍເນາະ. ເຮົາຊິປຸງໄປແຕ່ພີ້ເລີຍ ໄປຮອດພຸ້ນກະຄືມີແຕ່ຊາວເຄື່ອງໃສ່ ແລ້ວກະຍຳໆໆໝາກຫຸ່ງເນາະພີ່ນ້ອງ ປະມານນີ້ເລີຍ. ປຸງເສີບໄປແຕ່ພີ້. ໝາກນາວນີ້ກະຄືໝາກນາວທີ່ເຮົາເຮັດແຈ່ວຫັ້ນນະ ເຮັດແຈ່ວປາແດກ ແຈ່ວສົ້ມ ແຈ່ວປາແດກສົ້ມ. ໄພລິນໃສ່ປາແດກ ເພາະວ່າໄພລິນບໍ່ໄດ້ໃສ່ອັນນ້ຳປາ. ເຮັດຫຍັງກະຕ້ອງໃຫ້ເຄື່ອງເຖິງຫັ້ນແຫຼະພີ່ນ້ອງເອີຍ ເພາະເຮົາເຮັດໃຫ້ເປັນຕາກິນເນາະພີ່ນ້ອງ ເຮັດໃຫ້ແຊບໆ ເພິ່ນຄ່ອຍຊິມີແຮງເຮັດວຽກໃຫ້ເຮົາຫັ້ນນະ. ເຮົາຕ້ອງໄດ້ເຮັດແນວແຊບໆ ເຖິງບໍ່ແມ່ນເມນູທີ່ແບບຫຼູຫຼາກະຕ້ອງແບບແຊບເນາະ. ເຮົາຕ້ອງເຮັດໃຫ້ເປັນຕາກິນຫັ້ນແຫຼະ ເຮັດໃຫ້ແບບໜ້າແຊບ ຊົງແຊບພີ່ນ້ອງເອີຍ. ກະຊິເອົາເປັນໝາກນາວໃສ່ ໄພລິນໃສ່ໝາກເລັ່ນລົງໄປ ແລ້ວກະຊິໃສ່ເປັນໝາກນາວເນາະພີ່ນ້ອງ. ໝາ ບັກນາວນີ້ກະຊິໃສ່ຢາກຫຼາຍໆ ເພາະວ່າເພິ່ນຊິເຮັດລົດຊາດກະຄືສົ້ມຫວານນັ້ນເອງເນາະ ສົ້ມຫວານ ເຖິງເອືອດ ເຖິງເກືອ ເຖິງເຄື່ອງ ເຖິງຂອງແຫຼະພີ່ນ້ອງເອີຍ. ບີບລົງໄປ ບີບບັກນາວລົງໄປ. ໝາກເລັ່ນໄພລິນກະຊິບໍ່ຕຳໃຫ້ມັນແຫຼກ ເພາະເຮົາຊິໄປຄົນເຄື່ອງອີກຢູ່ ແລ້ວກະໃສ່ເປັນປາແດກທີ່ແມ່ໄພລິນຕົ້ມລົງໄປປະມານສີ່ຫາຫ້າບ່ວງ ສາມ ສີ່ ຫ້າ ປະມານນີ້ເລີຍເນາະທຸກຄົນ. ຊິໄດ້ໜ້າຕາອອກມາເປັນເຄື່ອງນຳເຄື່ອງຕຳແບບນີ້ເລີຍພີ່ນ້ອງ. ຕ້ອງເຮັດໃຫ້ເຖິງຮອດພໍເຄື່ອງພໍເກືອພີ່ນ້ອງເນາະ. ໜ້າຕາຕຳເຮົາຄ່ອຍຊິອອກມາສົມບູນແບບພີ່ນ້ອງເອີຍ. ຖືວ່າເຮັດນ້ຳຕຳ ຊາວນ້ຳຕຳໄວ້ກ່ອນ ນ້ຳຕຳໄພລິນກະຊິອອກມາເປັນຈັ່ງຊີ້ເນາະທຸກຄົນ. ຖ້າບໍ່ພໍບັກນາວໄປຮອດພຸ້ນ ໄພລິນຂໍຊິຕື່ມໃຫ້ທຸກຄົນໄປເບິ່ງວ່າໄພລິນຊິເຮັດຫຍັງຕໍ່ທຸກຄົນ ໄປເບິ່ງນຳດຽວ. ມາທຸກຄົນ ໝໍ້ແກງໜໍ່ໄມ້ໄພລິນກະຄົນແລ້ວ ໄພລິນກະຊິເອົາອັນນີ້ລົງໄປເນາະພີ່ນ້ອງ ຊີ້ນເປື່ອຍລົງໄປ ຕົ້ມ ແລ້ວກະເອົາເປັນເຫັດຫູໜູລົງໄປເນາະພີ່ນ້ອງເນາະ ເພື່ອໃຫ້ມັນສຸກພ້ອມໆກັນ ແລ້ວກະມີໝາກອຶພ້ອມເນາະ ເອົາລົງໄປພ້ອມກັນແບບນີ້ເລີຍ. ກະຄົນເລີຍ ຄົນເລີຍໃຫ້ມັນເຂົ້າກັນ. ແກງໜໍ່ໝໍ້ໃຫຍ່ໆແບບນີ້ເລີຍ ແລ້ວເຮົາກະຊິເອົາປາແດກລົງເນາະ ເອົາລົງໄປປະມານນີ້. ດຽວໄພລິນໄປເອົາປາແດກມາລົງກ່ອນພີ່ນ້ອງ. ມາ ໝໍ້ແກງໜໍ່ໄພລິນໃຫຍ່ໆແບບນີ້ ໄພລິນກະຊິໃສ່ປາແດກລົງໄປປະມານສາມຫາຫ້າຈອງ ຕາມຕຳບັກຫຸ່ງເຮົາແຫຼະເນາະພີ່ນ້ອງ. ໃສ່ລົງໄປແລ້ວກະຕົ້ມປາມ້ຽນ ໄພລິນກະຊິຄົນປາມ້ຽນໃຫ້ມັນຟົດກ່ອນເນາະພີ່ນ້ອງເນາະ. ເຮົາຢ້ານບໍ່ພໍກະໃສ່ລົງໄປອີກ ເປັນຈອງທີຫ້າເນາະ. ໃສ່ລົງໄປປະມານນີ້. ຖ້າບໍ່ພໍດີແລ້ວຄ່ອຍມາຊີມເບິ່ງ ແລ້ວຄ່ອຍຕື່ມປາແດກອີກເນາະພີ່ນ້ອງ. ດຽວຕົ້ມປາມ້ຽນກ່ອນ. ມາ ບາດນີ້ໄພລິນກະຊິຂໍໂຕໄປອາບນ້ຳກ່ອນ ເພາະວ່າອັນກິນໄພລິນກະຖືວ່າຢາກເສັດສົມບູນປະມານ 80% ແລ້ວ ຍັງອີກປະມານ 20% ເຮົາກະຖືວ່າກຽມກະກຽມຂຶ້ນລົດ ເຮົາກະຖືວ່າຢູ່ໃນເກນມາດຕະຖານ ຢູ່ໃນໂມງທີ່ພໍດັບພໍດີເນາະພີ່ນ້ອງເນາະ. ກະຄືດຽວໄພລິນກະຊິຂໍໂຕແກງໜໍ່ປາມ້ຽນນີ້ ແລ້ວກະຂໍໂຕໄປອາບນ້ຳສາກ່ອນ ເພາະວ່າໄພລິນບໍ່ທັນໄດ້ອາບນ້ຳເນາະພີ່ນ້ອງ ກະຄືຊິແບບເໝັນເຫື່ອເໝັນຄາວເລີຍເນາະ. ແລ້ວເຮົາຄ່ອຍຊິໄປລົງດຳນາຊ່ວຍເພິ່ນໃນຕອນແລງເນາະພີ່ນ້ອງ. ໄປ ໄປເບິ່ງນຳກັນວ່າ ໄພລິນໄດ້ເມນູຫຍັງແດ່ ແລ້ວກະເຮັດຫຍັງແລ້ວແດ່ເນາະ ກະຄືທີ່ທຸກຄົນເຫັນໄປນັ້ນແຫຼະເນາະທຸກຄົນ ວ່າເປັນຈັ່ງໃດເນາະ. ດຽວໄປຕິດຕາມເບິ່ງນຳກັນ ດຽວໄພລິນຂໍໂຕໄປອາບນ້ຳກ່ອນເດີພີ່ນ້ອງເດີ. ໄປທຸກຄົນ ຕອນນີ້ໄພລິນກະເຮັດກິນແລ້ວປະມານ 90% ແລ້ວ ເຮົາກະເອົາຂຶ້ນລົດຂຶ້ນລາງອີ່ຫຍັງແລ້ວຮຽບຮ້ອຍແລ້ວ. ໄພລິນກະຊິໄດ້ເດີນທາງອອກໄປຫາພໍ່ຫາແມ່ຢູ່ນາເນາະ. ດຽວໄພລິນຊິພາທຸກຄົນໄປເບິ່ງຢູ່ນອກວ່າໄພລິນເອົາຫຍັງຂຶ້ນລົດແດ່ແຫຼະເນາະ ແລ້ວມີເມນູອີ່ຫຍັງແດ່ ໄປທຸກຄົນໄປເບິ່ງກັນ. ນີ້ທຸກຄົນ ອັນນີ້ກະແມ່ນໝໍ້ແກງໜໍ່ ແລ້ວກະອັນນີ້ທີ່ໄພລິນເຮັດທຸກຄົນ ໄປ ເອົາປົກໄປກ່ອນ ປົກແລ້ວກະຂຶ້ນລົດກ່ອນເນາະທຸກຄົນ. ໄປ ເມນູທີ່ໄພລິນເຮັດຄ່າວໆກະໄດ້ເອົາຂຶ້ນລົດແລ້ວເນາະ ແຕ່ຄລິບນີ້ກະຢາກຍາວເກີນໄປແລ້ວ ໄພລິນຊິຂໍປິດຄລິບ ແລ້ວກະເອົາໄວ້ໄປເຈີກັນ EP ໜ້າ ໄພລິນຊິພາໄປໃສນັ້ນກະຢ່າລືມຝາກຕິດຕາມໄພລິນແດ່ເດີທຸກຄົນ. ສຳລັບມື້ນີ້ຂໍເອີ່ຍຄຳວ່າສະບາຍດີ ເອົາໄວ້ເຈີກັນ EP ໜ້າ ບາຍບາຍ.